ສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ກໍມາພົບມາພໍ້ກັບຊ່ອງໜຸ່ມລາວບ່າວສາລະວັນ. ມື້ນີ້ກໍມານຳສະເໜີເຮັດຫໍແຈກເນາະທຸກຄົນເນາະ, ກໍບໍ່ມີຫຍັງຫຼາຍ. ມື້ນີ້ກໍມາຊ່ອຍເພິ່ນເຮັດຫໍແຈກ ຢູ່ບ້ານເຮົາເອງ ບ້ານນາຄູ ເມືອງສາລະວັນ ແຂວງສາລະວັນ. ເພິ່ນກຳລັງສ້າງມາ 2 ປີກວ່າແລ້ວທຸກຄົນ, ຍັງບໍ່ເສັດແລ້ວເທື່ອ. ມື້ນີ້ກໍໄດ້ລົງມາຊ່ວຍເພິ່ນເຮັດມຸງ, ກໍບໍ່ມີຫຍັງຫຼາຍດອກ, ເຮົາກໍຊ່ວຍຍື່ນຈັ່ງກະເບື້ອງໃຫ້ເພິ່ນ. ຄົນມຸງກໍຈະປະມານສອງສາມຄົນເນາະທຸກຄົນເນາະ. ເຮົາກໍໄດ້ຊ່ວຍເພິ່ນຍື່ນກະເບື້ອງເລັກໆນ້ອຍໆ. ນີ້ກໍຈະເປັນຄົນທີ່ມາເຮັດວັດເນາະ, ເຂົາເຈົ້າໄດ້ນັ່ງພັກຜ່ອນ. ນີ້ກໍຈະເປັນເຖົ້າແກ່ເພິ່ນມາເບິ່ງມາແນມນຳພວກເຮັດວັດເນາະ, ເປັນຜູ້ຊີ້ນຳນຳພາກັນ. ນີ້ ອັນກໍຫາເກັບເຄື່ອງ, ຕອນນີ້ກໍໃກ້ຊິເລີກແລ້ວ, ແດດມັນຮ້ອນແຮງທຸກຄົນ, ແດດແຮງ. ກໍຊິປະມານນີ້, ວັດບ້ານເຮົາກຳລັງສ້າງ ຍັງບໍ່ທັນແລ້ວເທື່ອ. ຫໍແຈກເກົ່າມັນຈະເປັນຫໍແຈກໃໝ່ເນາະທຸກຄົນ, ແບບວ່າມັນນ້ອຍ ມັນແອອັດ, ຄົນມາທຳບຸນ ປະຊາຊົນມາທຳບຸນ ມັນບໍ່ມີບ່ອນຢູ່, ເພິ່ນກໍເລີຍສ້າງໃໝ່ ລະດົມສ້າງໃໝ່ ເປັນຫໍແຈກກໍ່ເນາະທຸກຄົນເນາະ. ນີ້ເພິ່ນກໍຈະໄດ້ມຸງ ແລະ ພາຍລຸ່ມຍັງຍອດເທິງ, ກໍຊິປະມານນີ້. ກໍບໍ່ມີຫຍັງຫຼາຍ ມານຳສະເໜີວິຖີຊີວິດບ້ານ ວິຖີຊີວິດບ້ານໆຂອງພວກເຮົາ. ນີ້ກໍຈະເປັນຮອດກຸຕິໃໝ່ ທີ່ເພິ່ນເຮັດມານານແລ້ວ ປະມານ 20 ປາຍກວ່າປີນະ. ມື້ນີ້ກໍບໍ່ມີຫຍັງຫຼາຍ. ນີ້ກໍຈະເປັນບ່ອນກົກໂພເນາະທຸກຄົນເນາະ. ນີ້ພະສຳປະທານ ກໍຊິປະມານນີ້. ເອົ້າ ກໍບໍ່ມີຫຍັງຫຼາຍເນາະທຸກຄົນເນາະ, ເຮົາມານຳສະເໜີສ່ຳນີ້ໄປກ່ອນ ເພາະວ່ານີ້ກໍໃກ້ຊິເລີກແລ້ວ. ຝາກກົດໄລ ກົດແຊ ກົດຕິດຕາມນີ້ເດີທຸກຄົນເດີ. ມືໃໝ່ຜິດພາດປະການໃດກໍຂໍໂທດຂໍອະໄພ, ຝາກຕິດຕາມແດ່. ມືໃໝ່ເນາະທຸກຄົນເນາະ, ຍັງບໍ່ມີຜູ້ຕິດຕາມ, ຝາກດັນຊ່ອງໃຫ້ແດ່, ຝາກເປັນກຳລັງໃຈ ຊ່ວຍດັນຊ່ອງໃຫ້ເຮົາມີແຮງບັນດານໃຈເຮັດຊ່ອງຕໍ່ໄປເນາະທຸກຄົນເນາະ. ຝາກຊ່ອງເດີ ໜຸ່ມລາວບ່າວສາລະວັນ. ບາຍບາຍ.